ບາດວ່າລົມເປັນຊູ້ ແກ້ງງູກໍວ່າອ້ຽນ, ບາດວ່າປຽນຊູແລ້ວ ປາປີ້ງກໍວ່າປີງ. ໂຕນີ້ຈະເປັນຄຳຜະຫຍາຂອງລາວເຮົາທີ່ວ່າມີມາແຕ່ດົນນານແລ້ວ ແລະ ມັນກໍຄ່ອນຂ້າງທີ່ວ່າຈະເປັນຄວາມຈິງເນາະ. ບາດວ່າລົມເປັນຊູ້ ແກ້ງງູກໍວ່າອ້ຽນ ນີ້ໝາຍຄວາມວ່າ ເວລາທີ່ບ່າວສາວຫັ້ນນະ ກຳລັງຄົບກັນ ກຳລັງຮັກກັນ ຄືວ່າອັນໃດມັນກໍດີໄປໝົດ ຄືວ່າຫັ້ນແຫຼະ ເອີ້ນວ່າອີ່ຫຍັງເກາະ ແກງຈືດກໍວ່າຫວານ ນ້ຳຕານກໍວ່າແຊບເນາະ. ຄືວ່າຍາມທີ່ລົມກັນ ຍາມທີ່ວ່າກຳລັງຮັກກັນໃໝ່ໆ ອັນໃດກໍຄືວ່າດີໄປໝົດ ແລ້ວອີກຝ່າຍໜຶ່ງແມ່ນຈະບໍ່ຄ່ອຍເຫັນຂໍ້ເສຍຂອງອີກຝ່າຍ ຍ້ອນວ່າກຳລັງຮັກກັນ ແລ້ວກະກຳລັງຄົບກັນຢູ່ຫັ້ນນະ. ສະນັ້ນແມ່ນທັງສອງຝ່າຍແມ່ນຈະເຫັນແຕ່ຂໍ້ດີຂອງເຊິ່ງກັນແລະກັນ ຄືກັບໂຕງູຫັ້ນແຫຼະເນາະ. ເວລາທີ່ເຮົາແກງໂຕງູກິນຫັ້ນນະ ມັນກະ ເວລາທີ່ເຮົາແກງກິນ ເວລາທີ່ຍາມທີ່ສອງຄົນຮັກກັນຫັ້ນນະ ກິນມັນກໍຈະແຊບຄືກັບແກງອ້ຽນເນາະ. ເຊິ່ງວ່າອ້ຽນຈະແຊບຫຼືບໍ່ແຊບ ອັນນີ້ເຮົາກໍບໍ່ຮູ້ຄືກັນເນາະ ແຕ່ວ່າຄົນອື່ນແມ່ນມັກກິນຫຼາຍ. ປຽບທຽບກັບຄວາມຮັກເນາະ ຄວາມຮັກຂອງບ່າວສາວທີ່ວ່າມັນກຳລັງຫວານຊື່ນ ກຳລັງໄປໄດ້ດີ ຫຼືວ່າກຳລັງຄົບກັນນັ້ນເອງເນາະ. ບາດນີ້ ບາດວ່າປຽນຊູແລ້ວ ປາປີ້ງກໍວ່າປີງເນາະ. ປາປີ້ງທຸກຄົນເຄີຍກິນເນາະ ປານິນ ປາໄນ ປາ ຫຼືວ່າປາອີ່ຫຍັງກະຢ່າ ທີ່ວ່າເຮົາໄປຊອກມາໄດ້ຕາມຫ້ວຍ ຫຼືວ່າປາທີ່ເຮົາຊື້ມາຢູ່ໃນຕະຫຼາດເນາະ ເວລາທີ່ເຮົາມາປີ້ງປາກິນ ປາມັນກໍຈະແຊບຫວານເນາະ. ບາດນີ້ປີ້ງເນາະ ບາດນີ້ປີງ ປີງໝາຍເຖິງໂຕປີງທີ່ວ່າມັນຄ້າຍຄືກັບໂຕທາກຫັ້ນນະ ຕ່າງແຕ່ວ່າມັນຈະໃຫຍ່ກວ່າໂຕທາກ ແລ້ວມັນມັກຈະກິນດູດເລືອດຂອງຄົນນີ້ລະ ແລ້ວກະຂອງງົວຄວາຍຕ່າງໆ ທີ່ວ່າຢູ່ໃກ້ນ້ຳເນາະ ຫຼືວ່າເວລາໄຖນາໄຖຫຍັງຕ່າງໆຫັ້ນນະ. ບາດນີ້ທີ່ວ່າ ບາດວ່າປຽນຊູແລ້ວ ປາປີ້ງກໍວ່າປີງ ນີ້ໝາຍຄວາມວ່າ ຄົນເຮົາເມື່ອເຮົາເລີກລາກັນໄປແລ້ວຫັ້ນນະ ບ່າວສາວທີ່ວ່າເລີກລາກັນໄປ ຫຼືວ່າຢ່າຮ້າງກັນໄປແລ້ວ ແມ່ນຈະບໍ່ເຫັນຂໍ້ດີຂອງກັນແລະກັນອີກແລ້ວຫັ້ນນະ ຈະເບິ່ງເຫັນແຕ່ຂໍ້ເສຍ. ຈາກທີ່ວ່າເຄີຍເຫັນວ່າ ຄົນນີ້ເປັນຄົນດີ ເປັນຄົນທີ່ວ່າໜ້າຮັກ ເປັນຄົນເກັ່ງ ເປັນຄົນງາມ ເປັນຄົນຫຼໍ່ຫັ້ນນະ ບາດວ່າໄດ້ໃຊ້ຊີວິດຢູ່ນຳກັນ ໄດ້ມີການຜິດຖຽງກັນ ໄດ້ມີການຮຽນຮູ້ກັນ ທີ່ສຳຄັນ ເກີດມີການບໍ່ເຂົ້າໃຈກັນ ແລະ ເລີກລາກັນໄປແລ້ວຫັ້ນນະ ມັນຈະຊັງກັນເດ້. ບາງຄູ່ບາງຄົນມັນຈະຊັງກັນເລີຍ ຈະເບິ່ງໜ້າກັນບໍ່ໄດ້ ແລ້ວກໍຈະເຫັນວ່າ ຄົນຄົນນັ້ນເປັນຄົນບໍ່ດີໄປແລ້ວ ເປັນຄົນທີ່ບໍ່ດີ ເປັນຄົນທີ່ແບບວ່າຕົວເອງບໍ່ຕ້ອງການໄປຫັ້ນນະເນາະ. ຄືຈາກທີ່ເຄີຍດີໆ ກໍເບິ່ງບໍ່ເຫັນແລ້ວຂໍ້ດີຫັ້ນ ເຫັນແຕ່ຂໍ້ເສຍ ຫຼືວ່າຈາກທີ່ບໍ່ເຄີຍເຫັນຂໍ້ເສຍເລີຍ ມາຕອນບໍ່ເຂົ້າໃຈກັນ ຕອນຜິດກັນຫັ້ນນະ ກໍເຫັນແຕ່ຂໍ້ເສຍ. ຄືບາງຄົນເວລາຮັກກັນນີ້ ມີແຕ່ຄຳເວົ້າຄຳຫວານດີໆໃສ່ກັນ ບາດເວລາບໍ່ເຂົ້າໃຈກັນ ເວລາຜິດກັນຫັ້ນນະ ຟາດໃສ່ໂລດ ອັນຄຳເວົ້າຄຳຫຍາບຄາຍ ຄຳທີ່ມັນບໍ່ດີຫຍັງຕ່າງໆຫັ້ນ ຈັກເອົາມາແຕ່ໃສ. ອັນນີ້ເນາະ ຄືຄວາມບໍ່ເຂົ້າໃຈ ຄືແບບເວລາຫງຸດຫງິດ ເວລາບໍ່ເຂົ້າໃຈ ມັນຈະເຮັດໃຫ້ຄົນເຮົາສະແດງດ້ານມືດຂອງຕົວເອງອອກມາໃສ່ອີກຝ່າຍໜຶ່ງເນາະ ບໍ່ວ່າຈະເປັນດ້ານໃດກໍຕາມຫັ້ນນະ. ອັນນີ້ລະເນາະ ເຂົາວ່າຄວາມຮັກເນາະ ເວລາຮັກກັນກະອີ່ຫຍັງກະດີໄປໝົດ ແຕ່ວ່າເວລາທີ່ວ່າບໍ່ເຂົ້າໃຈກັນ ຊັງກັນ ຜູ້ໃດກະໂທດໃຜ ຜູ້ຍິງກະໂທດຜູ້ຊາຍ ຜູ້ຊາຍກະໂທດຜູ້ຍິງວ່າ ເປັນຍ້ອນເຈົ້າ ຍ້ອນເຈົ້າເປັນແບບນີ້ ມັນຈຶ່ງຈົບລົງແບບນີ້. ຜູ້ຊາຍກະໂທດຜູ້ຍິງວ່າ ກໍເປັນຍ້ອນເຈົ້າຫັ້ນນະ ຍ້ອນເຈົ້າເປັນແບບນີ້ ຄວາມຮັກມັນຈຶ່ງບໍ່ໄປຕໍ່ ຍ້ອນເຈົ້າເປັນແບບນີ້ ຂ້ອຍຈຶ່ງເລີກກັບເຈົ້າ ຍ້ອນເຈົ້າເປັນແບບນັ້ນ ເຮົາຈຶ່ງໄປຕໍ່ກັນບໍ່ໄດ້. ຕ່າງຄົນຕ່າງໂທດກັນແລະກັນ ຕ່າງຄົນຕ່າງເບິ່ງເຫັນແຕ່ຂໍ້ເສຍຂອງກັນແລະກັນ ແລະ ເວລາເລີກລາກັນໄປແລ້ວຫັ້ນນະ ຕ່າງຄົນຕ່າງຈະເບິ່ງກັນແລະກັນບໍ່ຄືເກົ່າ. ຈະເບິ່ງເຫັນແຕ່ຂໍ້ເສຍ ຂໍ້ບໍ່ດີ ເພາະວ່າໄດ້ຮຽນຮູ້ກັນມາແລ້ວ ໄດ້ຮູ້ເຖິງຂໍ້ດີຂໍ້ເສຍຂອງກັນແລະກັນໝົດເນາະ. ແຕ່ວ່າເຖິງຢ່າງໃດກໍຕາມເນາະ ສຳລັບຜູ້ໃດທີ່ວ່າຍັງຮັກກັນ ກໍຂໍໃຫ້ພະຍາຍາມປັບຄວາມເຂົ້າໃຈກັນເນາະ ຫຼືວ່າຖ້າວ່າມັນປັບເຂົ້າກັນບໍ່ໄດ້ອີ່ຫຼີ ເວລາເລີກກັນໄປກໍຢ່າຊັງກັນຫຼາຍເກີນໄປເນາະ ເພາະວ່າອະນາຄົດເປັນສິ່ງທີ່ບໍ່ແນ່ນອນ ບາງທີວັນດີຄືນດີ ມື້ໃດມື້ໜຶ່ງ ອີກຝ່າຍໜຶ່ງອາດຈະຕ້ອງໄດ້ເພິ່ງພາອີກຝ່າຍໜຶ່ງກໍມີໄດ້ເນາະ ແລະ ເວລາທີ່ວ່າກຳລັງຮັກກັນ ກໍຂໍໃຫ້ຮັກກັນດີໆ ເວລາຜິດຖຽງກັນກໍພະຍາຍາມຢ່າໃຊ້ຄຳຫຍາບ ຄຳທີ່ມັນບໍ່ດີໃສ່ກັນຫຼາຍເນາະ ເພາະວ່າຄຳເວົ້າ ອາລົມຂອງຄົນເຮົາຫັ້ນນະ ເວລາທີ່ເຮົາແບບກຳລັງຮູ້ສຶກຢາກຮ້າຍ ຮູ້ສຶກຫງຸດຫງິດຫັ້ນນະ ເວລາຜ່ານໄປມັນກໍຈະຜ່ານໄປ, ແຕ່ວ່າຄຳເວົ້າທີ່ວ່າທຳລາຍຄວາມຮູ້ສຶກຂອງກັນແລະກັນ ແມ່ນມັນຈະຢູ່ຕິດໂຕຜູ້ຟັງຫັ້ນນະ ຕະຫຼອດໄປ.